ປັນຕາແຊບຄັກ ເມນູກ້ອຍຂົມໆ ມື້ນີ້. ມື້ນີ້ກໍໄດ້ເນື້ອງາມໆ ໂອ້ ເປັນຕາແຊບແທ້ ຕັບຫວານໆ ເນື້ອສັນງາມໆ ມີໄສ້ພ້ອມມື້ນີ້ ຜັກຂີ້ລິ້ວ ຄະນ້າ. ເມນູອາຫານສິງໂຕຄືເກົ່າ ເມນູພື້ນບ້ານ ກ້ອຍຊອຍຈຸ. ກ່ອນອື່ນກໍນຳເນື້ອມາຫັ່ນ ເນື້ອສັນ ຊອຍຜັກໄວ້ໂຮຍລົງໄປ ເຂົ້າຂົ້ວ ມັກໜຽວກໍໃສ່ເຂົ້າຂົ້ວຫຼາຍ ໂຮຍພິກຜົງລົງໄປ ມັກເຜັດກໍໃສ່ຫຼາຍ ຜົງຊູລົດລົງໄປອີກ ໂຮຍລົງໄປ ໃສ່ຫຼາຍແຊບຫຼາຍ ນ້ຳປາໂຮຍລົງໄປ. ປຸ້ຍ ເມນູກ້ອຍຕ້ອງໃສ່ເລີດ. ມາບາດນີ້ ດີຂົມໆ ຍາມໄປຊື້ກໍໄດ້ມີຫຼາຍບີ. ນີ້ເມນູເດັດຄືເກົ່າ ໄຮໄລ ເພເອົາໄປຕົ້ມກ່ອນ ເຮົາຍັງມາເທໃສ່ກ້ອຍ. ຜູ້ໃດມັກໃສ່ກໍຊອຍໃສ່ລົງໄປໃສ່ນຳ. ໂອ້ຍ ເປັນຕາແຊບຄັກບາດນີ້ ຂະຫຼົ່ນເລີຍ. ຜູ້ໃດມີກິນດິບກໍເອົາໄປໂຄ້. ບາງຄົນກໍມັກສົດເລີດ ຊອຍໃສ່ລົງໄປອີກ. ຜັກຂີ້ລິ້ວ ຕັບຫວານ ເປັນຕາແຊບຄັກພີ່ນ້ອງ. ກ່ອນອື່ນແກ້ຄາວກ່ອນ ຈວດ ຮ້ອນທ້ອງວາບໆ ເປັນຕາແຊບຄັກ. ເມນູຊອຍຈຸ ທາງພາກເໜືອເຂົາຊິເວົ້າລາບລູ ໃສ່ໝາກແຂວ້ນ ແຕ່ເຮົາບໍ່ຕ້ອງໃສ່ ທາງພາກອີສານເຮົາ. ນີ້ ມີເຜັດກໍໃສ່ພິກ ເຂົ້າຂົ້ວລົງໄປອີກ ປຸງອີກ ໃສ່ດີຂົມໆ ອຳລຳເຮົາໄປ. ໜຶ້ງເຂົ້າໜຽວຮ້ອນໆ ບາດນີ້ ປຸ້ຍ ຂຸຍບາດນີ້. ພຸ້ນນະ ເມນູແຊບ ຊອຍຈຸ.